ແບ່ງກັນໄດ໋ ເອົາໄປໄດ້ຢູ່ບໍ່? ບໍ່ ເອົາໄປໄດ້ຢູ່ບໍ່? ເຄີຍໄປຢູ່ບໍ່? ຮະ? ບຸນທະວີບໍ່ຢູ່ ລັກເຂົ້າໄປຂາຍ. ສະບາຍດີ ສະບາຍດີເດີ ໂດຍ ໂດຍ. ອໍ ເນາະ ຂີ່ລົງເລີຍ ຂີ່ລົງເລີຍ ຂີ່ລົງເລີຍນີ້. ໄດ້ນີ້ກວ່າພໍໄດ້ຫົວຂໍ້ນີ້ ຮະ ເຮັດຕົກໜອງໃຫ້ໜ້ອຍໜຶ່ງນະ. ຢ້ານດັງບໍ່? ເອົ້າ ນີ້ ໄດ້ແລ້ວ ໄດ້ແລ້ວ. ໂອ້ຍເນາະ ເຈົ້າກໍຊ່າງຊື້ມາເນາະ ເຈົ້າກໍເນາະ ເຈົ້າກໍຊ່າງຊື້ມາເນາະ ເຈົ້າກໍ ຊື້ໄດ້ ຝາກມາແຕ່ຕ່າງປະເທດພຸ້ນນີ້ຫາ. ອັນນີ້ບໍ່? ເບິ່ງຊະ ຂໍຈັບເປັນບຸນຕາໄດ້ບໍ່? ຂໍຈັບເປັນບຸນຕາໜຶ່ງກວ່າ. ເອົາມາແຕ່ຕ່າງປະເທດ ເອີ້ນບລັອກ. ມັນກໍຊິໃສ່ໃຫ້ ມັນຊິດົບຢູ່ບໍ່? ວ່າມັນດວມ ໄດ້ແຕ່ເຄິ່ງໜຶ່ງ ໄດ້ແຕ່ເຄິ່ງໜຶ່ງເນາະ. ໂອ້ໂຫ ຍີ່ຫໍ້ຫຍັງເອີຍ? ຈັກ ເປັນຍີ່ຫໍ້ຫຍັງ? ໂອ້ໂຫ ເພັດໃດ ຄັກເນາະ. ກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ຫຼາຍຄືເກົ່າພີ່ນ້ອງເນາະ. ພົບເຈີກັນຊ່ວງບ່າຍໆເນາະພີ່ນ້ອງເອີຍ. ອອກມາສວຍແດ່ມື້ນີ້ກະ ເພາະວ່າມື້ຄືນນີ້ກະໄປງານແຕ່ງເພິ່ນເນາະພີ່ນ້ອງ ໄປງານແຕ່ງເຮືອນລຸງເນາະ ຢູ່ຄົບງານນຳເພິ່ນເນາະ ມ່ວນຊື່ນນັ້ນແຫຼະ ກະກັບມາເລິກເຕີບເນາະພີ່ນ້ອງ ກະນອນພັກຜ່ອນ ສວຍແດ່ ກະໄດ້ອອກມາ. ມື້ນີ້ທາງບໍ່ໄລກະຊິໄດ້ເດີນທາງຂຶ້ນເໜືອເນາະພີ່ນ້ອງ ພ້ອມມໍເຕີໄຊຄູ່ໃຈເນາະພີ່ນ້ອງເອີຍ. ຍິນທາງບໍ່ຍາວເພິ່ນວ່າເພິ່ນຊິຂຶ້ນຢູ່ກັບນ້ອງນິວ ຫຼືຈັ່ງໃດເນາະພີ່ນ້ອງເອີຍ. ເຮົາກໍໄດ້ຂີ່ລົດຈັກຂຶ້ນເນາະພີ່ນ້ອງ. ກ່ອນຂຶ້ນກະແວະມາຫານ້ອງສາຍຟ້າເພິ່ນກ່ອນພີ່ນ້ອງເອີຍ ເພາະວ່າມັນເປັນທາງຜ່ານເນາະ ເປັນທາງຜ່ານເຮົາຂຶ້ນເນາະ. ມື້ວານນີ້ກໍບໍ່ໄດ້ອອກມາວຽກມາງານເລີຍພີ່ນ້ອງເອີຍ ທາງບໍ່ໄລກະຢູ່ຊ່ອຍວຽກຊ່ອຍງານ ຢູ່ທາງເຮືອນເນາະພີ່ນ້ອງ. ແຕ່ວ່າມັນກະຖ່າຍຄລິບຖ່າຍຫຍັງບໍ່ໄດ້ພີ່ນ້ອງ ເພາະວ່າເພິ່ນເປີດເພງເນາະ ເປັນງານແຕ່ງພີ່ນ້ອງເອີຍ. ເພິ່ນກະມ່ວນກະເຊີນ ທາງບໍ່ໄລກະບໍ່ຢາກໄປອັນລົບກວນເວລາເພິ່ນເນາະ ກະເລີຍປ່ອຍໃຫ້ເພິ່ນ ເອົ້າ ມ່ວນເລີຍເນາະ. ເຈັບທ້ອງພີ່ນ້ອງເອີຍ ໜ້າບໍ່ໄລຈົນໂຫບເລີຍນີ້. ເຈັບທ້ອງແຮງ 3 ມື້ບໍ່ໄດ້ຫຼັບບໍ່ໄດ້ນອນ ທ່ຽວເຂົ້າແຕ່ຫ້ອງນ້ຳພີ່ນ້ອງເອີຍ. ຕັ້ງແຕ່ມື້ທີ່ວ່າເຈາະນ້ຳເຮືອນນ້ອງນ້ອຍພີ່ນ້ອງເອີຍ ບໍ່ໄລເປັນນະ ເຈັບມາເລີຍນະ ກໍແຕ່ມື້ລົງມາແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍ. ເຊັ່ນຊິເວົ້າກໍເຈັບມາເລີຍ ອາດຊິໄຄແດ່ ໄຄແດ່ ມື້ນີ້ເຊົາແລ້ວເນາະພີ່ນ້ອງ ກໍໄດ້ສູ້ວຽກສູ້ງານຕໍ່ເນາະພີ່ນ້ອງເອີຍ. ລຸຍງານຕໍ່ເນາະ ເດືອນນີ້ກໍ ໂອ້ ຖືວ່າບໍ່ໄດ້ ຍັງບໍ່ໄດ້ວຽກໄດ້ງານຫຍັງເລີຍພີ່ນ້ອງເອີຍ ເດືອນນີ້ເນາະ ເພາະວ່າເຈັບທ້ອງນະພີ່ນ້ອງ. ບໍ່ມີຈິດໃຈຢາກໄປທາງໃດເດີເນາະພີ່ນ້ອງເອີຍ. ດຽວກ່ອນອື່ນກໍແວະເຂົ້າໄປຫາທາງນ້ອງສາຍຟ້າເພິ່ນກ່ອນເນາະພີ່ນ້ອງເອີຍ. ໄປ ພຸ້ນເນາະພີ່ນ້ອງເອີຍ ຢູ່ກັບອ້າຍໃຫຍ່ໃຈດີເພິ່ນ. ອ້າຍກັບນ້ອງເພິ່ນເຮັດຫຍັງເດ້ນີ້ເນາະ? ເອົາເຂົ້າໄປຂາຍບໍ່ເຮີ້ຍ? ເອົາເຂົ້າໄປຂາຍບໍ່? ວ້າວ ແບ່ງກັນໄດ໋ນີ້ ແບ່ງກັນໄດ໋. ເອົາໄປໄດ້ຢູ່ບໍ່? ບໍ່ ເອົາໄປໄດ້ຢູ່ບໍ່? ເຄີຍໄປຢູ່ບໍ່? ຮະ? ບຸນທະວີບໍ່ຢູ່ ລັກເຂົ້າໄປຂາຍ. ສະບາຍດີ ສະບາຍດີເດີ ໂດຍ ໂດຍ. ໂອ້ ເນາະ ໄດ້ຢູ່ບໍ່ນີ້? ໄດ້ດອກ ປະມານຈັກ 200,000. 200,000 ກີບ. 200,000 ກີບ. ໂອ້ຍ ຢ່າເລີຍ. ບໍ່ຮອດອະ ເພາະວ່າເຈົ້າເອົາກິນໄປໄດ້ເຄິ່ງໜຶ່ງ. ມັນບໍ່ເຕັມສອບ ມັນບໍ່ເຕັມສອບເດ້. ໄດ້ຢູ່ປະມານ 30 ໂລໄດ້ເນາະ. ຄັນຊິຮອດ ຮອດບໍ່? ຮອດບໍ່? 20 ປາຍແຫຼະເນາະ. ປະມານນີ້ແຫຼະ. ເອົາ ມັນບໍ່ລັກ ເຈົ້າແບກ ເຈົ້າເບິ່ງແດ່ ເຈົ້າແບກໄປຫາໂຮງສີ ເຈົ້າເບິ່ງແດ່. ຢູ່ໃສໂຮງສີນະ? ເຮົານີ້ແຫຼະ ທາງແວ່ນອະໄລ. ອໍ ທາງແວ່ນອະໄລພຸ້ນ. ແມ່ນ ທາງແວ່ນອະໄລ. ແຕ່ວ່າມັນບໍ່ໜັກ ທາງກໍຍາກ ຍາກໜ້ອຍເນາະ. ເຈົ້າແບກໄປໃຫ້ແດ່. ເຮັດທາງໃໝ່. ແມ່ນ ເພິ່ນເຮັດທາງໃໝ່. ຊິໄປທາງໃດ? ຮະ? ຊິໄປທາງໃດ? ພຸ້ນລະ ທາງເກົ່າພຸ້ນລະ. ໄປບາດກັນ. ເປັນຈັ່ງໃດ ຄືວ່າເປັນໄຂ້ ໄຂ້ແດ່ລະບໍ່? ໄຂ້ແດ່ແລ້ວອ້າຍ. ເອົາ ດີໃຈນຳເນາະ. ທາງບໍ່ໄດ້ກໍເຈັບທ້ອງ. ເຈັບທ້ອງອີກແລ້ວ. ໂອ້ຍ ແຕ່ວ່າເຊົາແລ້ວ ເປັນໄດ້ຕັ້ງແຕ່ມື້ລົງມາພຸ້ນແຫຼະ. ໂດຍ. ຫາຊິເຊົາມື້ນີ້. ໄປຈັກມື້ບາດນີ້? ກະຍັງບໍ່ຮູ້ເນາະ ໄປໆມາໆຢູ່ນີ້ແຫຼະ ມື້ສອງມື້ກະຄືວ່າທາງນ້ອງນິວເພິ່ນ ແລ້ວກະບ່າວຍາວບໍ? ໂອ້ ໄປສາມຄົນ. ພໍ່ພັດໄຊບໍ່ໄດ້ໄປນຳບໍ? ພັດໄຊຍັງຢ້ານບໍ່ໄດ້ໄປຢູ່ ເພາະວ່າເພິ່ນພາຜູ້ສາວເພິ່ນຝຶກງານກ່ອນພຸ້ນນະ. ຊິເອົາແຟນເພິ່ນເຮັດນຳບໍ? ຈັ່ງວ່າ ໃຫ້ວິຈັບເອງມາ ເພິ່ນຊິເອົາແຟນເພິ່ນເຮັດນຳບໍ? ໂດຍ. ບ່າວໄທກຳລັງຢາກໄປອັນນັ້ນເພິ່ນ. ໂດຍ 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 ສະບາຍດີເນາະ. ແລະກຳລັງວ່າຊິເອົາເຂົ້າໄປສີໃຫ້ເພິ່ນ. ເຮົາກໍຢາກໄປນຳຢູ່ ດຽວເຮັດອັນນີ້ແລ້ວກ່ອນ. ຍັງບໍ່ແລ້ວບໍ? ຍັງບໍ່ແລ້ວບໍ? ໄປ ໄປ. ໄປ ໃສ່ຜ້າມາພີ້ລະ ດຽວພາອ້າຍເພິ່ນໄປກ່ອນ. ມັນເປັນດຽວຄືຊິແລ້ວແຫຼະ ເພາະວ່າເຮົາມີແຕ່ຕອກໃສ່ເລີຍເດ້. ໂດຍ ເຮັດ ຕອກໄມ້ໃສ່ ເຮັດເອງເລີຍ. ທາງອ້າຍນຸ່ງ ອ້າຍນຸ່ງ ອ້າຍບ່າງ ເພິ່ນມາບໍ່ວານ? ບໍ່ໄດ້ມາ ຄືເພິ່ນຍັງຄາເປັນສະພານບຸນຢູ່ ຢູ່ແຖວບ້ານເພິ່ນພຸ້ນແຫຼະ. ອໍ. ເຈົ້າວ່າເຮືອນໄຟມັນເສດຈັ່ງໃດ? ຮະ? ມັນເສດຈັ່ງໃດເຮືອນໄຟ? ມັນເສດຫຍັງໄດ້? ເສດຂະໜົມຫັ້ນເດ້. ເສດຂະໜົມ ຂະໜົມກະປະໄປເກັບໄວ້ແດ່ເຮີ້ຍ ເຫັນວ່າບໍ່ອຶດກັນເນາະ. ມັນເຫຼືອກິນແລ້ວບໍ່? ເອົ້າ ມັນເຫຼືອກິນແລ້ວຕັ້ງຮ້ານຂາຍບໍ່? ເອົາໄວ້ຕູ້ຖ້ວຍໄວ້ ເອົາໄວ້ ເກັບໄວ້ດີໆ. ເຫຼືອກິນແລ້ວເອົາໃຫ້ລາວບ່າວກໍໄດ້ ລາວບ່າວຊິເອົາໄປແຈກຢູ່ເໜືອ. ຍັງມີຄົນຢາກກິນຫຼາຍຢູ່ເດ້ເນາະ. ໂອ້ ແບ່ງບໍ່? ແບ່ງໄປທຳບຸນນຳບໍ່? ນ້ຳຈິດນ້ຳໃຈເນາະ. ໂຈດ. ຮະ? ໂຈດ. ເປັນແນວໃດ? ແບ່ງໃຫ້ບໍ່? ແບ່ງບໍ່? ແບ່ງບໍ່? ແບ່ງ. ຮະ? ແບ່ງ. ແບ່ງ. ໂອ້ ຄືໃຈດີເດ້. ໂອ້ ບໍ່ ແບ່ງຈັກຖົງ? ໃຫ້ອີ່ຫຼີ ເອົາໃສ່ຖົງມາແຫຼະ. ເອົາ ເອົາໃຫ້. ຮະ? ເຈົ້າຊິກິນໃສຊະ? ເອົາ ເຮົາກິນແລ້ວ. ຮະ? ເຮົາກິນດຸແລ້ວ. ກິນດຸແລ້ວ. ກິນດຸແລ້ວເຈົ້າບໍ່ເກັບໄປກິນອີກບໍ່ຊະ ບັດຍາມຈະຢາກ? ໄອ້ວີຊື້ມາໃຫ້ ໄອ້ວີຊື້ມາ. ແມ່ນເນາະ ໄອ້ວີຊື້ມາເລື້ອຍຢູ່ເນາະ. ຈ້າ ແລ້ວເຈົ້າໄວ້ກິນຊາ. ໂດຍ ລອງເບິ່ງຊື່ໄປພີ່ນ້ອງ. ໂອ້ ລອງເບິ່ງຊື່ ຍອດເລີຍນີ້. ໃຈດີເດ້ເນາະ. ຫຼືວ່າມັນອີ່ມແລ້ວບໍ່? ເປັນນຳມື້ນີ້ອີ່ມແລ້ວ ມື້ອື່ນກໍຄິດຮອດຄືເກົ່າແຫຼະ. ອື່ນໄອ້ບີກໍມາໃໝ່. ຫາໄອ້ບີບໍ່ມາເດ້ຊະ. ໂທຫາໄອ້ບີມາຄືເກົ່າ. ເປັນແນວໃດ ໄອ້ບີບໍ່ໄດ້ມາສອງມື້? ສອງມື້ໄດ້ກິນໄດ້ສາມ. ສາມບໍ່? ມື້ວານນີ້ກໍບໍ່ໄດ້ມາບໍ່? ມາ ມື້ວານນີ້ມານອນນຳກັນ ນອນຕາກຝົນ. ນອນຕາກຝົນ. ຝົນຕົກແຮງອີ່ຫຼີມື້ວານນີ້ເນາະ. ປ້າ ຖ້ວມເບິດເລີຍແຫຼະ. ເຈົ້າບໍ່ໄດ້ໄປຈັບຂຽດບໍ່? ບໍ່ ບໍ່ໄດ້ ເຮົາຢ້ານຜີ. ເຈົ້າຢ້ານຜີ? ໂດຍ. ເຈົ້າຈັບຂຽດນາເພິ່ນລະວັງເດີ ເພິ່ນໄໝເດ້. ໄໝເດ້. ຂຽດນາມັນກໍຢູ່ແຕ່ນາໄດ໋. ເຈົ້ານອນຄືນນີ້ໄດ້ຍິນສຽງອຶ່ງຮ້ອງຢູ່ບໍ່? ບໍ່ ບໍ່ໄດ້ຍິນ. ມາອີກແລ້ວ. ມາອີກແລ້ວ. ລູກຫຼໍ່ມາໂລດ ລູກຫຼໍ່ມາໂລດ. ວ່າກັບຜູ້ສາວເພິ່ນມາແລ້ວ. ນ້ອງບີເອີຍ ຢ່າເຫິງປານໃດ ຊິຫາຄູ່ຊ້ອນທ້າຍ. ຮະ? ບໍ່ມີເລີຍ ບໍ່ມີ. ບໍ່ຫຼໍ່ເດ້. ເຮີ້ຍ ແມ່ນເນາະ. ເອົາເສື້ອຜ້າເນາະ ຢູ່ນຳເສື້ອຜ້າກໍໂອເຄເນາະ ເສື້ອຜ້າເນາະ. ຍົກລໍ້ມາເລີຍ. ເຮັດຊັອດຕົກໜອງໃຫ້ດີກວ່າ. ຂີ່ລົງເລີຍ ຂີ່ລົງເລີຍ ຂີ່ລົງເລີຍນີ້. ໄດ້ນີ້ກວ່າ ພໍໄດ້ຫົວຂໍ້ນີ້. ຮະ ເຮັດຕົກໜອງໃຫ້ໜ້ອຍໜຶ່ງນະ. ຢ້ານດັງບໍ່? ເອົ້າ ນີ້ ໄດ້ແລ້ວ ໄດ້ແລ້ວ. ໂອ້ຍເນາະ ຂໍມາກໍຈັດໃຫ້ເລີຍນີ້. ເປັນງານ. ເຈົ້າບໍ່ນັ່ງຢູ່ຂ້າງໆຫັ້ນ ພໍໄດ້ໂຕນລົງເລີຍ. ເປັນງານ. ເຂົ້າໃຈວ່າ ກຳລັງຊິນັ່ງຢູ່. ກຳລັງຊິນັ່ງ. ເດ້ ເບິ່ງຕີນຕັ້ງເຮົາກ່ອນ. ພຸ້ນ. ອ້າຍເພິ່ນບໍ່ມາສາມມື້ເຫງົາຕິເນາະ. ມາແຕ່ທາງໃດນີ້? ມາແຕ່ ມາແຕ່ເຮືອນ ຫາພໍ່ຊ່າງ. ເຮົາມາແຕ່ເຮືອນ. ຫານ້ອງນ້ອຍ ກັບນ້ອງນ້ອຍບໍ່ຢູ່. ນ້ອງນ້ອຍບໍ່ຢູ່. ໂດຍ ສະບາຍດີເດີເນາະ. ໂອ້ ເຫື່ອໄຫຼຂະຍ້ອຍເນາະ. ຈັບປຸກນີ້. ໂທຫາກໍບໍ່ໄດ້ ນ້ອງນ້ອຍ ໂທຫາກໍບໍ່ໄດ້. ແມ່ນ ເພິ່ນຊິເຂົ້າມາສົ່ງເພິ່ນ ເພິ່ນວ່າ ເພິ່ນບອກວ່າຢູ່ດົງເຫັນນະ. ເພິ່ນຢູ່ດົງເຫັນ. ໄປຫາເພິ່ນມື້ເຊົ້ານີ້ເນາະ. ເພິ່ນຫາ ອັນໂທຫາ ເອື້ອຍເບວລາວບໍ່ໄດ້ເນາະ ເອື້ອຍເບວລາວໜັງໜຽວ. ເວົ້າເປັນເນາະ. ແຕ່ອີກຍັງແຂງແດດຢູ່ ຫຍັບເຂົ້າມາອີກກໍໄດ້. ເກັບ ໄວລຸ້ນ ວ່າມື້ຄືນນີ້ກໍຕິດຕໍ່ບໍ່ໄດ້ວ່າ. ແຕ່ບັດນີ້ທາງແມ່ຮັກເພິ່ນກໍໂທຫາທາງນອກນີ້ແຫຼະ ເປັນຫ່ວງວ່າຢ້ານເປັນຫຍັງບໍ່. ໂອ້ ແຕ່ເຮົາໄປຫາມື້ເຊົ້ານີ້ຢູ່ຖຽງນາກໍບໍ່ເຫັນ. ບໍ່ເຫັນ. ໄປຫາ ໂທຫາກໍບໍ່ໄດ້. ໂທຫາກໍບໍ່ໄດ້. ແລ້ວແຫຼະ ຫາກໍໂທມາຫວ່າງນັ້ນ ປະມານຊ່ວງບ່າຍໆນະ. ໂທຫາວ່າ ໃສອ້າຍວ່າ ເຮົາມາແປງໂທລະສັບຢູ່ດົງເຫັນພີ້ວ່າ. ໃຊ່ ມາຮັບເຮົາແດ່ເພິ່ນວ່າ. ໃຊ່ ຄືວ່າໄດ້ໂທລະສັບເຄື່ອງໃໝ່ບໍ່ແມ່ນບໍ່? ອັນນັ້ນໄປຍ້າຍຂໍ້ມູນ. ໄປຍ້າຍຂໍ້ມູນ. ຍ້າຍຂໍ້ມູນ ວ່າຫຍັງແຫຼະ ເຮົາກໍບໍ່ຮູ້ນຳເພິ່ນນະ ເພິ່ນເວົ້າແຕ່ວ່າ ທີແລກເພິ່ນເວົ້າວ່າ ເຮົາ ຂ້ອຍຖາມວ່າ ໄປແນວໃດ ຍ່າງມາວ່າ. ແລ້ວອອກໄປວ່າ ລົດເມືອປະວ່າ. ອ້າວ ເອົ້າ ວ່າແນວໃດວ່າ. ສະຫຼຸບຍ່າງມາຄືລົດເມືອປະ. ເພິ່ນກໍສັນຍານກໍຢາກຂາດໆຫາຍໆ. ແລ້ວນຳຮັບເຮົາແດ່ອ້າຍວ່າ ບໍ່ມີລົດເມືອ. ເອົ້າ ເມືອຄືເມືອໄດ້ວ່າ. ອັນໄປຄືໄປໄດ້. ມາຄືມາບໍ່ໄດ້. ລົດຍັງຫຼາຍຢູ່ດອກຊ່ວງນັ້ນ. ໂອ້ຍ ບໍ່ອຶດດອກລົດໂດຍສານ. ແມ່ນ ເລື່ອງທີແລກນ້ອງປາໄຊວ່າຊິໄປສົ່ງຫັ້ນແຫຼະພີ່ນ້ອງ. ມາກັບສາວເບວ. ໂດຍ ລົດຈັກເນາະ ລົດຈັກ ແມ່ນ. ແລ້ວບັດນີ້ໂທຫາເພິ່ນບໍ່ຮັບ ວ່າຊິອັດສາມເຂົາໄປສົ່ງເພິ່ນໄດ້ທີແລກ. ປາໄຊລາວກຳລັງຊິຕົ້ມຂະໜົມ. ກຳລັງຊິຕົ້ມຂະໜົມ. ເປັນຈັ່ງໃດ ບ້ານເວນໄປ ຫາງານ ຄາວຽກ ຄາວຽກບໍ່? ໂດຍ ຢ້ານວ່າຄາຖອກທ້ອງ. ຮະ ຖອກທ້ອງນຳ ເບິດມື້ເບິດຄືນເລີຍ. ພໍຢາກອັນ ພໍຢາກຊື້ໄອ້ແພມເພີດມາໃສ່ພຸ້ນແຫຼະ. ໂອ້ຍ ຕີງໂຕກໍບໍ່ໄດ້ ຕີງໂຕຈີດມາເລີຍອະ. ໂອ້ຍ ວ່າຕາຍໂລດບັດນີ້ວ່າ. ພ້ອມຕະຫຼອດເລີຍເນາະ. ພ້ອມປະທະຕະຫຼອດເດ້. ໂອ້ຍ ວ່າ ໄປນຳບໍ່ມື້ນີ້ ໄປນຳບໍ່? ໄປນຳບໍ່? ຮະ ຍັງບໍ່ໄດ້ຂຶ້ນບໍ່? ໄປຂາຍເຂົ້າ. ຂາຍກະເພົາຂາຍໄດ້ມາແບ່ງກັນ ພໍໄດ້ເຕີມນ້ຳມັນນີ້. ພວມທັນໄດ້ຂຶ້ນ ໄດ້ຍິນບ່າວຍາວວ່າບ່າວຍາວຊິຂຶ້ນນຳ ແລ້ວກະທັງນ້ອງນິວບໍ? ບ່າວຍາວຊິຂີ່ກັບເຈົ້າ? ບໍ່ ບ່າວຍາວຂີ່ກັບນ້ອງນິວ. ອໍ ເຈົ້າຊິຂີ່ຈັກຄົນດຽວ? ແມ່ນ. ເຈົ້າຄົນດຽວ ລະວັງຜີລັດທາງເດີ. ໂດຍ 10 ປາຍເຮົາຊິຂຶ້ນ 10 ປາຍ. ໂດຍ ທາງເບິ່ງ 10 ປາຍນີ້ແຫຼະ. ໂດຍ ໂດຍ. ເຈົ້າບໍ່ລົງມາກ່ອນ. ໂອ້ຍ ມັນກໍລົງມາແຫຼະເນາະ. ຂຶ້ນມາສຸດໜ້າພຸ້ນແຫຼະເນາະ. ໂດຍ ກໍໄດ້ ແລ້ວຄືລົງມາລອບໜ້າຈຶ່ງໄປພ້ອມກັນ. ບອກເດີ ບໍ່ໄດ້ ລາວຂຶ້ນສາມມື້ລາວລົງມາ. ອາທິດນີ້ ບໍ່ຮອດສາມຊ້ຳ. ສອງມື້ດຽວ. ໂດຍ ປະມານນັ້ນແຫຼະ ເພາະວ່າຢູ່ພີ້ມັນກະວຽກງານເຮົາກະເບິດແລ້ວເດ້ ກະຂຶ້ນໄປຫາເຂດໃໝ່ນຳພີ່ນ້ອງເອີຍ. ຄືຮູ້ກັນນັ້ນແຫຼະ. ເປັນແນວໃດ? ຮະ? ຮູ້ກັນ. ກັນນະ. ບໍ່ ຄືຮູ້ກັນນັ້ນແຫຼະ ເຮົາອັນຢູ່ໃນນີ້ ວຽກງານເຮົາມັນບໍ່ມີ ກະຈຳເຈຢູ່ ກະມັນບໍ່ໄດ້ງານ ເວົ້າງ່າຍໆຊະພີ່ນ້ອງເອີຍ. ງານຖ່າຍ ມັນບໍ່ມີງານຖ່າຍ ບໍ່ຈັກຮອດຄວາມຊິເວົ້າພຸ້ນແຫຼະ. ບໍ່ຈັກຊິໄປທາງໃດ. ບໍ່ຈັກທາງຊິໄປພີ່ນ້ອງ. ນີ້ແຫຼະ ມື້ນີ້ໄປຫານ້ອງນ້ອຍ ບໍ່ເຫັນນ້ອງນ້ອຍ ຈັກຊິຖ່າຍຫຍັງພີ່ນ້ອງ. ໂດຍ. ມີແຕ່ສາຍຟ້າ ຄືຢູ່ບ້ານນີ້ກໍສາຍຟ້າ ແມ່ນ ສາຍຟ້າກໍ ຄັນເຮົາຖ່າຍແຕ່ສາຍຟ້າ ສາຍຟ້ານີ້ກໍ FC ເພິ່ນບາງເທື່ອເພິ່ນກໍບໍ່ຢາກເບິ່ງຄືກັນເດ້ ຫາແຕ່ສາຍຟ້າບໍ່ເນາະ. ເຮົາຕ້ອງໄປຫາເຂດໃໝ່ນຳ ຄັນເຮົາ ສາຍຟ້າມັນເກົ່າແລ້ວ ສາຍຟ້າເກົ່າແລ້ວ ສາຍຟ້າ ຈາງແລ້ວ. ກະບໍ່ໄດ້ຈືດຈາງດອກ ແຕ່ວ່າ ມັນໄດ້ ວຽກງານເຮົາກໍ ເຮົາຮູ້ກັນຢູ່ວ່າເຮົາຫາເງິນໃນວິວ ພີ່ນ້ອງເອີຍ. ໂດຍ ຄັນວິວບໍ່ມີກໍຄືຮຽບຮ້ອຍ. ບໍ່ໄດ້ເດກັນນີ້ແຫຼະເນາະ. ເວົ້າຈາກໃຈໄດ້ແລ້ວພີ່ນ້ອງ. ໄດ້ແດ່ກໍອ້າຍລາວນີ້ແຫຼະ. ພໍໄດ້ແຕ່ແກ່ອ້າຍເພິ່ນນີ້ແຫຼະນີ້. ເພາະວ່າເພິ່ນມາທຸກມື້ແຫຼະ ເພິ່ນ FC ເພິ່ນກໍຕິດຕາມ. ແມ່ນ. ຄືນ້ອງບັນໄຊຖິ້ມໄປຊ່ວງກິນນີ້ກໍ ໂດຍ ກໍເລີຍບໍ່ຂຶ້ນແລ້ວພີ່ນ້ອງ. ໂດຍ. ສອງສາມພັນ ບໍ່ໄດ້ ບໍ່ມີເລີຍພີ່ນ້ອງເອີຍ ຊ່ວງນີ້ ຕາຍຄະດຸຄະໂດຢູ່. ລົງຫຍັງໄປກະຕິ ລົງຫຍັງໄປກະ ຝາກມາຕິດຕາມໃໝ່ແດ່ເດີພີ່ນ້ອງເດີ. ຝາກກົດໄລກົດແຊໃຫ້ແດ່ ຝາກໃຫ້ຊ່ອງບໍ່ວີພຸ້ນແຫຼະເນາະ. FC ລາວຫຼາຍໄດ໋ບໍ່ວີຕອນນີ້. ເຈົ້າກໍເກົ່າແລ້ວເຈົ້າ. ຮະ? ເກົ່າແລ້ວ ມັນເຖົ້າແລ້ວ. ເຈົ້າກໍເກົ່າແລ້ວ. ເຮົາແບບເບິ່ງໄວລຸ້ນໄດ້. ແມ່ນໆ. ເລີ່ມເບິດແລ້ວ ເນາະ. ປິດ ຢ້ານປິດຕຳນານແລ້ວບັດນີ້. ຢ້ານຊິເປັນແຕ່ຕຳນານແຫຼະ ຢ້ານຊິໄດ້ອັນພຸ້ນແຫຼະ ພາເມຍຫອບເສື້ອຫອບຜ້າລົງເທບອີກແລ້ວພີ່ນ້ອງເອີຍ. ໄປຫຍັງຫັ້ນນະ? ໂຢ ເງິນເດືອນບໍ່ຮອດ 3000 ນີ້ກໍໂຢ. ບໍ່ຮອດ 3000 ບາດບໍ່? ບໍ່ຮອດ 3000 ບາດນີ້ກໍຕາຍແລ້ວເຈົ້າ. ໂອ້ຍ ຍັງເຫີຍນະ. ເປັນຫຍັງນະ? ເຈັບແຂນ. ປວດແຂນຄືກັນນະ. ເຈັບວ່າ ໄປຈັກມື້ບັດນີ້? ຍັງບໍ່ຮູ້ເລີຍເນາະ. ໄປມື້ດຽວ. ບໍ່ ໂອ້ໂຫ ເສຍ ເຈົ້າບໍ່ໄດ້ເຫັນເນາະ. ຈັກກະລັດເດ້ ຈັກກະລັດເດີນີ້. ອັນນີ້ບໍ່ຊິເອົາໄປໝັ້ນມື້ເຊົ້ານະ. ໂອ້ ໂອ້ ເປັນຕາຢ້ານເດີເນາະ. ໂອ້ ຊິເປັນຊິຕາຍເດ້. ຊິເປັນຊິຕາຍບໍ່? ອັນຊີ້ໃຫ້ຍິນຊຸ່ມກໍຊຸ່ມໂລດ. ຊີ້ໃຫ້ແມວລຸກກໍລຸກໂລດນີ້. ໂອ້ຍ ບໍ່ລຸກຊ້ຳ. ໂອ້ຍ ຊີ້ໃຫ້ສາຍຟ້າໂຕນນ້ຳໂລດນະ. ບອກສາຍຟ້າຫົວຄືຫົວໂລດນີ້. ໂອ້ຍ ເຈົ້າກໍຊ່າງຊື້ມາເນາະ ເຈົ້າກໍເນາະ. ເຈົ້າກໍຊ່າງຊື້ມາເນາະ ເຈົ້າກໍ ຊື້ໄດ້ ຝາກມາແຕ່ຕ່າງປະເທດພຸ້ນນີ້ຫາ. ອັນນີ້ບໍ່? ເບິ່ງຊະ ຂໍຈັບເປັນບຸນຕາໄດ້ບໍ່? ຂໍຈັບເປັນບຸນຕາໜຶ່ງກວ່າ. ເອົາມາແຕ່ຕ່າງປະເທດ ເລີ່ມລອກ. ໂອ້ ມັນກໍຊິໃສ່ໃຫ້ ຮະ ມັນຊິດົບຢູ່ບໍ່? ວ່າມັນດວມ ໄດ້ແຕ່ເຄິ່ງໜຶ່ງ ໄດ້ແຕ່ເຄິ່ງໜຶ່ງເນາະ. ໂອ້ໂຫ ເຈົ້າວ່ານະ ຍີ່ຫໍ້ຫຍັງເອີຍ? ຈັກ ເປັນຍີ່ຫໍ້ຫຍັງ? ໂອ້ ເພັດໃດ ຄັກເນາະ. ໂອ້ ໜັກເນາະ. ເບິ່ງ ເຮົາຊິຈັບເບິ່ງ ເຮົາເປັນຜູ້ຊ່ຽວຊານ. ລອງເບິ່ງເນາະ. ເຊື່ອຢູ່. ໂອ້ ຂອງແທ້ເດ້ ຂອງແທ້ບໍ່? ມີເຂືອກລອກ ລວຍແລ້ວ. ພົ່ນສີໃໝ່ຢູ່ບໍ່? ໂອ້ ເທ່ເອີຍ. ເອົາໄປຂາຍແບ່ງກັນ. ພໍດີເລີຍນີ້. ຮະ? ໄປຂາຍ ເອົາໄປໃສ່ໄດ້ແຕ່ນີ້ຊິ ເນາະ. ສອງວົງຜົວ ແບ່ງວົງໜຶ່ງ. ເອົາບໍ່? ເອົາແລ້ວ. ເອົາບໍ່ ໄປສົ່ງສາວນີ້. ໂອ້ ໂອ້ ໄປຫຼິ້ນແບບສົມມຸດ ຈະໃສ່ບໍ່ໄດ້ຄືເກົ່າ ນິ້ວກະ ນິ້ວນາງຈະໃສ່ບໍ່ລົງ. ໄປກາງຄືນ ໄປກາງຄືນນະ ມັນຖືກໄຟມັນເຫຼື້ອມໄດ້ເນາະ. ແມ່ນບໍ່? ໄປໃສ່ອອກງານດອງ. ບໍ່ ມັນເປັນເງິນຫຼືເປັນຫຍັງອັນນີ້ນະ? ມັນເປັນເລດຊຸບ ເລດແລ້ວກໍຊຸບສີ. ເລດຊຸບສີບໍ່? ຫຼອກເລີຍ. ເຈົ້າຄືວ່າຂອງແທ້ຊະ. ໂອ້ຍ ຂ້ອຍກຳລັງຊິຂໍແບ່ງຢູ່ ຂ້ອຍວ່າຊິເອົາໄປຂາຍ. ອັນນັ້ນ ຮະ? ເປັນຂອງອັນແມ່ຮັກຂອງນ້ອງນ້ອຍເພິ່ນຝາກມາໃຫ້ FC. ອໍ ເພິ່ນຝາກເຄື່ອງມາໃຫ້ນ້ອງນ້ອຍວານນີ້ເດ້ ເຕັມຢູ່ ເຫັນບໍ່ໃນຄລິບ? ໂອ້ ແລ້ວເພິ່ນເອົານີ້ມາໃຫ້ເຈົ້າ? ແມ່ນ ເພິ່ນຝາກມາໃຫ້. ມີສົ່ງນຳນີ້ ສົ່ງນີ້. ໂອ້ ຄັກໆໆໆ ນີ້ນີ້ ເນາະ. ໂອ້ ຂາເລັບອີກ ສອງໂຕບໍ່ໄດ້ ເພິ່ນຝາກມາ ສອງໂຕ. ພໍໃສ່ວ່າເຢັນຈ່ອຍໆ. ໂອ້ຍ ຮັກເດ້ນີ້ ຮັກເດ້. ເວົ້າໄປ ເອົາສະໄຕລ໌ບໍ່? ຍີ່ຫໍ້ບໍ່? ສະໄຕເດ້. ກະດຽວວ່າຮັກນະ ເປັນແຟຊັ່ນເນາະ. ມີຜ້າພ້ອມເນາະ. ມີຜ້ານຳ. ອໍ ຫຼໍ່ ຜ້າໃຫ້ເບົາລີນຳ. ເບົາລີກໍຄືວ່າຄົນວ່າ FC ວ່າຜ້າແທ້ວ່າ. ຜ້າແທ້ບໍ່? ແມ່ນ. ໂອ້ ເຮົາວ່າບໍ່ແທ້ນະ ເຮົາວ່າບໍ່ເຫັນເພິ່ນດິນປາດ. ແມ່ນໆ. ຜ້າແທ້ ໄປເບິ່ງເລີຍນີ້ ຜ້າແທ້ນະ. ຜ້າແທ້ ໄປເບິ່ງ ຜ້າແທ້ຢູ່ບ້ານ. ດິນ ໄປ ໂອ້ຍ ຕອນເຊົ້ານີ້ເຫັນແລ້ວແຫຼະ ເພິ່ນຖືອັນ ເຈົ້າຢ່າໄປເວົ້າຢູ່ໃສເດີ ເວົ້າແຕ່ຢູ່ນີ້ກໍພໍ. ໂອ້ ບໍ່ແມ່ນຫຍັງດອກ ຂ້ອຍເປັນຫ່ວງ. ຂ້ອຍຢອກ ເປັນຫຍັງດອກ ບໍ່ໄດ້ຫົວ ການເພິ່ນຝາກຜ້າມາໃຫ້ເຮົານຳ ເບົາລີນຳ. ໂດຍ. ໂອ້ ຜ້າເຮົາບໍ່ຈັກຜ້າຫຍັງບໍ່ຮູ້ດອກ ມີແຕ່ຜ້າໄທ. ມີແຫວນນຳບໍ່? ເປັນຜ້າ ມີແຫວນບໍ່? ສົງໄສເພິ່ນມັກພາຍນີ້ເນາະ ນີ້ເນາະ. ໂດຍ. ຝາກມາໃຫ້ລູກສາວເພິ່ນ ມີແຕ່ພວກເຄື່ອງສຳອາງ ພວກເສື້ອຜ້າ. ໂອ້ຍເນາະ ກັບໂທລະສັບເຄື່ອງໜຶ່ງ. ມອບແລ້ວບໍ່? ມອບແລ້ວ ເພິ່ນຝາກມາໃຫ້ນ້ອງນ້ອຍໂດຍຕົງເລີຍ. ທີແລກເພິ່ນອັນຖາມມາທີ່ຢູ່ທີ່ຝາກຂອງເຮົາ ແຕ່ວ່າກໍບໍ່ຮູ້ວ່າເພິ່ນຝາກມາທາງນ້ອງນ້ອຍເລີຍ. ຝາກທາງນ້ອງນ້ອຍ ສົ່ງຮອດເຮືອນເລີຍ. ອໍ ຍັງລົດສົ່ງມາເດ້. ອໍ ລົດນັ້ນເດ້ ຢູ່ໃນເຊວ. ອ່ະ ສົ່ງຄືນ ຈັ່ງນັ້ນມັນຊິເສຍຂອງເຈົ້າ. ໄດ້ ບໍ່ໄດ້ ບໍ່ໄດ້ເດ້. ຂາຍໜ້າໃສ່ເດ້. ໂອ້ ແທ້ໄດ໋ນີ້. ຂອງແທ້ນະ. ຂອງແທ້ບໍ່? ຂາຍໜ້າໃສ່ ໃຫ້ຜູ້ຊ່ຽວຊານເພິ່ນເບິ່ງໃໝ່ເດີຊະ. ເຮັດແທ້ບໍ່? ເຮັດແທ້ແກະເອົານະຈັ່ງນັ້ນ. ເອົາເອກະລັກເນາະ. ນີ້ຂອງປອມໄດ໋. ປະເລີຍ ລົດຈັກໄປເອົາແຣັບເຕີໄປໃສ່ໂພດແລ້ວ. ເອົາແຣັບເຕີພາສາວນັ່ງເຢັນຈ້ອຍໆແລ້ວເນາະ. ບໍ່ເຫັນໜ້າເດ້. ບໍ່ ບໍ່ແລ້ວເນາະ ຄັນເປັນນັ້ນກໍຊິບໍ່ໄດ້ຂາຍແລ້ວເນາະ ມັນເປັນຂອງເພິ່ນໃຫ້ເດ້. ຄຸນຄ່າທາງໃຈເດ້. ແມ່ນ ມັນເປັນຄຸນຄ່າທາງໃຈພີ່ນ້ອງ. ບູຊາໄວ້ປາຍຟ້າ ປາຍຟ້າ. ບໍ່ ຄັນມີສອງອັນ ຂ້ອຍຢ້ານລັກປ່ອຍຢູ່ ຂ້ອຍຈັກອັນ. ຈຳເປັນເດ້ເນາະ ຈຳເປັນເດ້ພີ່ນ້ອງເອີຍ. ຂາຍຄືເກົ່າ ເຮົາຊ່ວຍນີ້ຊັອດ ເປັນຂອງແທ້ ຂອງບໍ່ແທ້ກໍຊິຂາຍຕອນນີ້ ເອົາແມ່ 10 ພັນນະ. ຮະ? 10 ພັນ. ຄິດ ໄດ້ 10 ພັນ. ດຽວໆ ມີຢູ່ສາມ ມີຢູ່ 40. ເອົາມາ ຂາຍໝົດຊອງເລີຍນີ້ ເອົາ ເອົານີ້ ເອົາໃສ່ບາດ ເອົາເລີຍໃສ່ບາດ ເອົາເລີຍ ຈ່າຍເລີຍ ຈ່າຍເລີຍ. ພໍດີບໍ່? ພໍດີບໍ່? ເຈົ້າໃສ່ ໂອ້ ບໍ່ດີເທ່ເລີຍ ໃສ່ຄໍເຈົ້າເດ້ ໃສ່ບາດ ເອົາຫ້ອຍໃສ່ຄໍໄວ້ນະ. ບໍ່ ໃສ່ຄໍໄວ້ເດ້. ຄືເຮົານີ້ແຕ່ງໂຕແນວນີ້ໃສ່ບໍ່ຄືເດ້. ເວົ້າຈາກໃຈເດ້ ຕ້ອງລຸ້ນອາເຊຍ ພຸງໂຍດໆ ເອົາອີ່ຫຼີເດ້. ເວັງເນາະ. ຄືອາເຊຍນີ້ ບໍ່ປານໃດແຫຼະ. ເອົາໃຫ້ໄອ້ບີນັ້ນ. ບໍ່ໄດ້ ຕ້ອງແບບວ່າຄົນໂຕໃຫຍ່ໆ ອ້ວນໆ ຄໍຂາດຍ້ອນໄດ໋ນີ້ນະ. ໄອ້ວ່າເຫຼືອມ ເບິດ ເບິດແລ້ວ ໄດ້ເບິດແລ້ວບໍ່? ເບິດແລ້ວບໍ່ ໃນຖົງ ເອົາອອກມາໂຊດູ. ໂອ້ ຍັງນະ. ໂອ້ ໄມ້ ບລູທູດ ລິມິເຕັດ ລຸ້ນລິມິເຕັດ. ລຸ້ນ ລຸ້ນຜະລິດ ລິມິເຕັດ ລຸ້ນຜະລິດແລ້ວ. ລຸ້ນໄອ້ ລຸ້ນຫຍັງ? ຄອນຄຽນ ລຸ້ນພໍ່ກະດວດ. ລຸ້ນນີ້ບໍ່ມີຂາຍແລ້ວ ເພາະວ່າມັນໃຊ້ບໍ່ໄດ້ແລ້ວ. ລຸ້ນຈະຫຼວດບິນຢູ່ເທິງຟ້າ. ຫັກກະເປົາ. ເອົາ ຖິ້ມບໍ່ດີບໍ່? ເອົາ ໂອ້ ເພໄດ້ ເພໄດ້ ຍັງເກັບໄວ້ຢູ່ເນາະ ເຈົ້າກະ ລືມ. ຍັງມີອີກໄອ້ນີ້ເນາະ. ໂອ້ ກະເປົາລະນີ້. ແກງຖິ້ມຈະເບິດເລີຍ. ໂອ້ຍ ເອົາ ໂອເຄຊະເນາະ ມີແຕ່ວ່າຊິໄດ້ເດີນທາງກ່ອນເດີ ບັດນີ້ເດີ. ໂດຍ ໂອເຄເນາະ ສະບາຍດີເດີພີ່ນ້ອງເດີເນາະ. ໄປແລ້ວບໍ່? ໄປແລ້ວ. ໄດ້ແລ້ວ. ຮະ? ໄດ້ແລ້ວ ໄດ້ແລ້ວ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ເດີນທາງກ່ອນພີ່ນ້ອງເອີຍ ພົບເຈີກັນພຸ້ນແຫຼະ ເມືອງເຊໂປນເນາະພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ. ໂອ້ ທ້ອງຟ້າພີ່ນ້ອງເອີຍ.